ຕະລຸຍຮ້ານເດັດທ່າເດື່ອກັບນ້ອຍນາ Channel. ຄລິບນີ້ເຮົາຈະພາທຸກຄົນມາກິນໝາລ່າຖັງແຊບໆ ຢູ່ຮ້ານຕາກສັ່ງໝາລ່າຖັງ. ຮ້ານຢູ່ກົງກັນຂ້າມກັບຫ້ອງການເມືອງຫາດຊາຍຟອງ ນະຄອນຫຼວງວຽງຈັນເລີຍ. ທາງມາລະແມ່ນຖ້າມາໄດ້ທາງຂົວມິດຕະພາບ, ຮ້ານຈະຢູ່ຂວາມື. ສາຂານີ້ເປັນສາຂາທີ 24. ບອກເລີຍວ່າແບຣນນີ້ແຊບ ແລະ ຂາຍດີທຸກສາຂາເລີຍ, ໂດຍສະເພາະສາຂາ 24 ຢູ່ທ່າເດື່ອ ກັບສາຂາ 14 ຢູ່ປາກເຊ. ໃຜຢູ່ໃກ້ຕ້ອງໄດ້ມາຊິມ. ເພິ່ນຂາຍເປັນຂີດເດີ້, ຂີດລະ 17,000 ກີບ, ເລືອກປົນກັນໄດ້. ໂຕທີ່ເຮົາເລືອກມາ ລາຄາກໍປະມານ 200,000 ຕົ້ນໆ. ຕົ້ມອອກມາກໍໄດ້ປະມານນີ້, ກິນໄດ້ສາມສີ່ຄົນຢ່າງຄຸ້ມ. ນ້ຳກ້ອນກໍຟຣີ, ກິນບໍ່ໝົດກໍຫໍ່ກັບບ້ານໄດ້ອີກ. ສຳລັບລົດຊາດ, ໝາລ່າຖັງມັນຈະບໍ່ເຜັດຫຼາຍຄືໝາລ່າເດີ້, ເພາະເພິ່ນຈະໃສ່ນົມລົງໄປຕົ້ມ, ເຮັດໃຫ້ນ້ຳຊຸບລະມຸນ ນົວກວ່າໝາລ່າປົກກະຕິ. ບໍ່ຕ້ອງຢ້ານເຜັດ, ສ່ວນໃຜມັກເຜັດກໍສາມາດເຕີມໝາກເຜັດຢູ່ເຄົາເຕີເຄື່ອງປຸງໄດ້. ໃຜຢູ່ແຖວນີ້ຍັງບໍ່ເຄີຍຊິມ, ຢາກໃຫ້ມາລອງແລ້ວຈະຕິດໃຈ. ຫຼືໃຜກາຍມາແຖວທ່າເດື່ອ ຢາກກິນແນວແຊບໆ, ແນະນຳຮ້ານຕາກສັ່ງໝາລ່າຖັງ. ຮ້ານເປີດທຸກມື້, ເປີດຕັ້ງແຕ່ 9 ໂມງເຊົ້າຫາ 9 ໂມງແລງ. ຄັນເຫັນໜ້າຮ້ານຄົນເຕັມ ກໍບໍ່ຕ້ອງຫ່ວງວ່າຊິບໍ່ມີບ່ອນນັ່ງເດີ້, ເພິ່ນມີໂຕະດ້ານໃນນຳ.